ຕິປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ສາທາໃນກາລະຍາມນັ້ນວ່າ ໄຊໂຍ ປິ ພຸດທັດສະ ສິລິມັນໂຕ ເຕເສນະ ໂຫນຕຸ ເຕ ຊະຍະມັງຄະລັງ ໄຊໂຍ ປິ ພຸດທັດສະ ສິລິມັນໂຕ 1 ປີຈະເຮັດຄັ້ງໜຶ່ງ 1 ປີຈະສູດຄັ້ງໜຶ່ງ ແລ້ວກະໃນການສູດແຕ່ລະເທື່ອຕ້ອງເປັນຄື 3 ວັນທຸກຄົນເນາະ. ເຮົາຈະສູດເປັນມື້ແລງ ເອີ້ນວ່າການສູດບານ ຫຼືການເຮັດພິທີກຳ ຫຼືການໄລ່ຊຳຮະເນາະ. ການສູດບານໃຫ້ລູກບ້ານຢູ່ດີມີແຮງເນາະ ປາສະຈາກໂລກໄພໄຂ້ເຈັບ ຢູ່ດີກິນດີນະທຸກຄົນເນາະ ຟ້າຝົນດີ ທຸກຢ່າງ ທຳມາຄ້າຂາຍມັນຫຍັງດີໝົດ ເອີ້ນວ່າການສູດບານ ຂັບໄລ່ສິ່ງທີ່ບໍ່ດີອອກໄປເນາະ. ຄົນພາຍໃນບ້ານກໍຢູ່ດີມີສຸກ ທຸກໆປີເນາະ ເພິ່ນຈະຈັດຂຶ້ນໃນຊ່ວງທີ່ໃກ້ໆບຸນບັ້ງໄຟ ຫຼືວ່າສົງການແລ້ວ ທ້າຍເດືອນ 5 ເນາະ ທ້າຍເດືອນສົງການແລ້ວ ແລ້ວຫາຕໍ່ໃສ່ບຸນບັ້ງໄຟເນາະ ເພິ່ນຈະໄດ້ເຮັດພິທີການສູດບານ ແລ້ວເຮົາປະຊາຊົນບ້ານຂອງເຮົາກໍຈະໄດ້ມາເຕົ້າໂຮມກັນຢູ່ທີ່ຫຼັກບ້ານທຸກຄົນເນາະ. ກໍຈະໄດ້ກຽມຫີນຊາຍເນາະ ເຂົ້າສານ ແລ້ວກໍເຂົ້າເປືອກ ໃບຫຍ້າຄານະທຸກຄົນເນາະ ແລ້ວກໍຈະມີທູບທຽນ ແລ້ວກໍນ້ຳສູດ ນ້ຳຢາດ ຝ້າຍຜູກແຂນ ເຄື່ອງນຸ່ງຂອງຖືນະທຸກຄົນເນາະ. ເຄື່ອງນຸ່ງທີ່ເຮົານຸ່ງຫັ້ນແຫຼະ ເອົາມາສູດມາຊອຍ ແລ້ວກໍຈະມີທຽນໃຫຍ່ອີກຕື່ມເນາະ ແທກຫົວ ແທກຊອກຂີ້ສະບືຫຍັງເນາະ ເຮົາກໍຈະໄດ້ໄປສູດລວມກັນທຸກຄົນເນາະ ລວມກັນທີ່ໂອ່ງໃຫຍ່ ສູດຢູ່ໃຫ້ດີ ຢູ່ດີມີແຮງຫັ້ນແຫຼະເນາະ. ກໍຈະມານັ່ງນົບ ແລ້ວກໍຟັງເທດຟັງທຳໃນທຸກໆປີ ແລ້ວກໍເຮົາກໍຈະໄດ້ກຽມເຄື່ອງ ເຮົາຈະໄດ້ເອົາຊາເຄື່ອງທີ່ເຮົາກຽມມາແຫຼະມາເນາະ. ບາງຄົນກໍເອົາສາດມາ ເອົາສາດເອົາເສື່ອເນາະ ບາງຄົນກໍຈະເອົາຕັ່ງ ຄືເຮົາມື້ນີ້ເຮົາເອົາຕັ່ງມາທຸກຄົນ ແລ້ວກໍເອົານ້ຳມາກິນພ້ອມ ເພາະວ່າອາກາດຊ່ວງນີ້ມັນກໍຮ້ອນໆເນາະ. ກໍຈະເລີ່ມສູດຕັ້ງແຕ່ 6 ໂມງແລງຂຶ້ນໄປທຸກຄົນເນາະ 6 ໂມງແລງ ຈົນມືດຈົນຄ່ຳ ຈົນໄດ້ໄຕ້ຕາລົດມາພຸ້ນແຫຼະ ໄຕ້ຟືນໄຕ້ໄຟມາພຸ້ນແຫຼະ. ເພິ່ນແຕ່ລະມື້ເພິ່ນກໍຈະປະກາດເນາະວ່າ ເຖິງເວລາແລ້ວເດີເນາະ. ໃນການສູດນີ້ກໍຈະມີພະຫຼາຍອົງເລີຍທີດຽວທຸກຄົນເນາະ ພະສູດຫຼາຍອົງ. ແລ້ວການສູດຂອງເພິ່ນຫັ້ນກໍຈະມີສູດເປັນບົດດຽວກັນແດ່ ແລ້ວກໍສູດຄົນລະບົດແດ່ ອີ່ຫຍັງນີ້ນະເນາະທຸກຄົນ ໃຊ້ເວລາດົນ. ແຕ່ວ່າປັດຈຸບັນນີ້ກໍຄືວ່າ ບໍ່ດົນຄືແຕ່ກີ້ມາແລ້ວເນາະ. ແຕ່ກີ້ຫັ້ນສູດຈົນນັ່ງຈົນເມື່ອຍ ນັ່ງຈົນສູດດົນຂະໜາດທຸກຄົນເນາະ. ແລ້ວກໍເຮົາກໍໄດ້ໄຕ້ທຽນ ຈະບໍ່ໄດ້ດັບຕອນເພິ່ນສູດເນາະ ຈົນກະທັ່ງວ່າເພິ່ນສູດແລ້ວພຸ້ນແຫຼະ ເຮົາກໍຈຶ່ງໄດ້ມາໄຕ້ເປັນຟັງເທດພຽງແຕ່ໜຶ່ງຄູ່ກໍໄດ້ທຸກຄົນເນາະ. ປົກກະຕິຈະໃຊ້ທຽນໃຫຍ່ ແຕ່ມື້ນີ້ນີ້ເຮົາໃຊ້ທຽນນ້ອຍທຸກຄົນເນາະ ກໍຈະ ໂຕໃດດັບກໍຕໍ່ໃສ່ ແຕ່ວ່າຊ່ວງ ມັນເປັນບາງຊ່ວງເນາະ ຢູ່ໃດທຽນສີ່ເຫຼັ້ມນີ້ຈະຢູ່ບໍ່ໄດ້ດົນປານໃດ ເພາະວ່າລົມເນາະ ຈະມີລົມແດ່ ບາງປີກໍພໍຝົນກໍມີທຸກຄົນ ກໍຈະມີລົມຫຍັງໄປ ແລ້ວກໍມອດໄຕ້ ມອດໄຕ້ ພໍສ່ຳນັ້ນແຫຼະເນາະ. ແລ້ວກໍໃນການສູດບານໃນແຕ່ລະຄັ້ງແຕ່ລະປີຫັ້ນ ເຮົາຈະສູດສາມມື້ເນາະທຸກຄົນ ສາມແລງ ຫຼື ສາມຄືນນັ້ນເອງ ແລ້ວກໍຈະໄດ້ມາຕັກບາດໃນມື້ຖັດໄປເນາະ. ຫຼັງຈາກສູດຄົບສາມຄືນແລ້ວ ແລ້ວກໍມື້ທີສີ່ມາຫັ້ນ ຕອນເຊົ້າເຮົາຈະໃສ່ບາດ ພາເຂົ້າເຮືອນລະພາເນາະ ລ້ຽງຫຼັກບ້ານເນາະ ໃຫ້ເພິ່ນດູແລປົກປັກຮັກສາເຮົາ. ແລ້ວກໍໃນການສູດບານແຕ່ລະມື້ກໍຈະມີການແຜ່ປັດໄຈອີ່ຫຍັງເນາະ ແລ້ວກໍໃນການຈັດຕັ້ງການສູດບານນີ້ ເຮົາກໍຈະໄດ້ໃຊ້ເງິນ ເກັບເງິນເນາະ ເຮືອນລະ 20,000 ກີບເນາະ ຫຼືຈື່ບໍ່ຜິດບໍ ເພິ່ນເກັບສອງຢ່າງພ້ອມກັນເນາະ ມີຢ່າງໜຶ່ງ 15,000 ແລ້ວກໍຢ່າງໜຶ່ງ 20,000 ລວມເປັນ 35,000 ເລີຍເນາະ. ເຮົາກໍຈະໄດ້ຈ່າຍເພິ່ນໄປ ເອົາໄປໃຊ້ຈ່າຍໃນຫຍັງແດ່ ກໍໃຊ້ຈ່າຍ ຊື້ອຸປະກອນຫຍັງຕ່າງໆ ທຸກຄົນເນາະ ແລ້ວກໍມີນ້ຳ ມີຫຍັງເນາະ ແລ້ວກໍມີຄ່າມົນພະ ມີຄ່າອຸປະກອນຫຍັງຕ່າງໆຫັ້ນແຫຼະທຸກຄົນ. ກໍເກັບເງິນທຸກໆຄົວເຮືອນ ຄຸ້ມບ້ານຄຸ້ມເຮືອນເນາະ ກໍຊິໄດ້ຕໍ່ຝ້າຍມົງຄຸນອີ່ຫຍັງມາປະມານນີ້ທຸກຄົນ. ເບິ່ງຊິກະແບບ ມັນກະເລີ່ມຄ່ຳແລ້ວທຸກຄົນເນາະ ມັນກະເລີ່ມຄ່ຳມາແລ້ວ. ໂມງຫັ້ນຫຼາຍແລ້ວເນາະ ແຕ່ວ່າຕາເວັນຫັ້ນນານຕົກເນາະ ຍາມນີ້ເນາະ ຕາເວັນຈະນານຕົກ. ເວລາເຮົາໄຕ້ໄຟແມ່ນບໍ່ ເລີ່ມມືດເລີ່ມຫຍັງມາຊິກະ ຊິເປັນໄຟຮຸ່ງເນາະ ກໍຊິເບິ່ງ ໜຶ່ງກໍສຽງເທດ ສຽງຟັງທຳນີ້ກໍຈະຄຶກຄື້ນທຸກຄົນ ຈະຮູ້ສຶກວ່າອົບອຸ່ນ ອຸ່ນ ໃຈເນາະ ຖ້າວ່າໄດ້ຟັງສຽງເທດສຽງທຳອອກມາແບບນີ້ແລ້ວ. ການສູດບ້ານເນາະທຸກຄົນເນາະ ບໍ່ຮູ້ວ່າເຂດອື່ນເປັນແນວໃດ ແຕ່ບ້ານເຮົານະເຮັດແບບນີ້ ອຸປະກອນກໍເກັບແບບນີ້ເນາະ. ດອກໄມ້ນີ້ກະເຮົາກໍຈະເດັດມາຫຼາຍເດ້ທຸກຄົນ ແຕ່ເຮົາກໍໃສ່ພຽງໜຶ່ງຄູ່ເທົ່ານັ້ນແຫຼະເນາະ ແຕ່ກໍຈະເດັດມາເຜື່ອໄວ້ເນາະ. ເຮົາມື້ນີ້ໃສ່ດອກດາວເຮືອງເດີທຸກຄົນເດີເນາະ. ການສູດບ້ານກໍຈະເປັນຢູ່ສະຖານທີ່ແຄມທາງເລີຍເດ້ທຸກຄົນເນາະ ເປັນສະຖານທີ່ທີ່ແຄມທາງເລີຍເນາະ. ຫຼັກບ້ານເຮົາຢູ່ກັບແຄມທາງ ກໍຈະມີເດີ່ນເລັກນ້ອຍ ກໍສັບກັນນັ່ງໄປເນາະ ກໍຈະມີເຕັນແດ່ ແລ້ວກໍບ່ອນໂລ່ງແຈ້ງແດ່. ເຮົາຂໍເລືອກຢູ່ບ່ອນໂລ່ງແຈ້ງເນາະ ເພາະມັນຈະເຢັນດີ ອາກາດຈະຮ້ອນອົບເອົ້າເດ້ຫັ້ນນະ ເຫັນບໍ່ທຸກຄົນ? ໄຕ້ທຽນແບບນີ້ທຸກຄົນເລີຍ ອາກາດຈະຮ້ອນອົບເອົ້າເດ້. ຖ້າໄປຢູ່ຮົ່ມນີ້ກໍມັນກໍເອົ້າເຕີບເນາະ. ເຮົາກໍຢູ່ເປັນນຳທຳມະຊາດເນາະ ທຳມະຊາດ ເຮົາກໍໄດ້ນັ່ງນອກໄປ. ຕອນນີ້ກໍເລີ່ມຟັງເທດກັນແລ້ວທຸກຄົນເນາະ ເລີ່ມກຽມຟັງເທດກັນແລ້ວ ແລ້ວກະເພິ່ນກໍຈະມີການຟັງເທດ ການຄາລະວະອີ່ຫຍັງຊີ້ເນາະ. ແລ້ວເພິ່ນກໍຈະໄດ້ມາເກັບດອກໄມ້ເດ້ທຸກຄົນເນາະ ກໍຈະໄດ້ມາເກັບດອກໄມ້ ເພິ່ນຈະເທດເປັນວັກເປັນວັກໃນຕາມແບບສະບັບຂອງເພິ່ນເລີຍເນາະ. ເຮົາກໍເປັນຜູ້ນ້ອຍທີ່ເກີດມາກໍເຄີຍໄປນຳແມ່ຕູ້ອີ່ຫຍັງເນາະ ແຕ່ວ່າດຽວນີ້ແມ່ຕູ້ໄປບໍ່ໄດ້ແລ້ວ ເຮົາກໍເລີຍວ່າໄດ້ໄປເນາະ ໄດ້ໄປແທນແມ່ຕູ້. ບ້ານກໍໃກ້ໆເດີເນາະ ຍ່າງໄປເນາະ ຍ່າງໄປ ແມ່ນບໍ່ທຸກຄົນ? ກໍໄດ້ເລີ່ມເກັບດອກໄມ້ແລ້ວ. ຜູ້ນ້ອຍໆ ສັງເກດທຸກຄົນ ຜູ້ນ້ອຍໆນີ້ ຜູ້ຊາຍເຫັນບໍ່ ເລີ່ມມາເກັບດອກໄມ້ແລ້ວ. ດອກໄມ້ຄູ່ໜຶ່ງ ທຽນຄູ່ໜຶ່ງນັ້ນເອງທຸກຄົນເນາະ. ກໍຈະໄດ້ໃຫ້ເພິ່ນໄປ ເຫັນບໍ່ ເດັກນ້ອຍຜູ້ຊາຍນີ້ເນາະ ເກັບດອກໄມ້ ແລ້ວກະເອົາໄປເຕົ້າໄປໂຮມກັນເນາະ ເອົາໄປເຕົ້າໄປໂຮມກັນ. ເພິ່ນກໍຈະສູດຄາລະວະເນາະ ເຂົາຈະເອີ້ນຄາລະວະ ການເທດ ຟັງເທດແລ້ວເນາະ ກໍຈະໄດ້ມາຢາດນ້ຳທຸກຄົນເນາະ ກໍໄດ້ຕຽມນ້ຳຢາດໄປພ້ອມ ຢາດນ້ຳ ອຸທິດສ່ວນກຸສົນອີ່ຫຍັງ ອຸທິດບຸນ ອຸທິດໃຫ້ເຖິງຮັບຮູ້ເນາະ ແມ່ທໍລະນີອີ່ຫຍັງຕ່າງໆ ທີ່ປົກປັກຮັກສາເຮົາ ຄຸ້ມຄອງເຮົາຢູ່ເນາະ. ຄືວ່າຫັ້ນແຫຼະ ໃຫ້ຢູ່ດີມີແຮງ. ຫຼັງຈາກແລ້ວຫຍັງແລ້ວ ເພິ່ນກໍຈະເທດຫຍັງເນາະ ບັນທ້າຍແລ້ວ ພະເພິ່ນກໍຈະມາສາດນ້ຳມົນຫຍັງໃສ່ ຟິດນ້ຳມົນຫຍັງໃສ່ ເຮົາກໍສາທຸ ສາທຸ ສາທຸ ແລ້ວກໍເພິ່ນກໍໃຫ້ພອນເຮົາເນາະ ແລ້ວກໍມອດໄຟທຸກຄົນ ແລ້ວກໍເສັດພິທີເນາະ ພິທີ ແລ້ວກໍຄົນກໍເຫັນບໍ່ ເລີ່ມມອດໄຟ ເລີ່ມແກ່ໄຟມົງຄຸນຫຍັງ ກໍເກັບເຄື່ອງເກັບຂອງກັບບ້ານໃຜບ້ານລາວໄປທຸກຄົນ.